ໜ້າທີ່ອົງການຈັດຕັ້ງທາງສັງຄົມ ໃຫ້ຄຳເຫັນກ່ຽວກັບເຫດການທີ່ອະດີດນາຍຕຳຫຼວດນຸ່ງເຄື່ອງແບບຂີ່ລົດປ້າຍກະຊວງຕຳແລ້ວໜີ. ອຸ່ນແກ້ວ ມີບົດສຳພາດມາສະເໜີທ່ານ. ເຊີນຮັບຟັງໄດ້. ໃນວັນທີ 20 ກຸມພາ ໄດ້ເກີດເຫດການລົດໃຫຍ່ຕຳລົດຈັກແລ້ວໜີ ຢູ່ໜ້າວຽງຈັນເຊັນເຕີ ເສັ້ນທາງຄູວຽງ, ເຊິ່ງລົດກະບະໄດ້ຕຳເອົາລົດຈັກ ແລະ ແກ່ລາກໄປຫຼາຍຮ້ອຍແມັດ. ຜູ້ກະທຳຜິດທີ່ຂັບລົດກະບະປ້າຍກະຊວງ ຊື່ ທ້າວ ວັນໄຊ ອາຍຸ 59 ປີ, ອະດີດພະນັກງານຕຳຫຼວດຊັ້ນພັນໂທ ສັງກັດຢູ່ກອງພັນເຄື່ອນທີ່ສະໜາມມ້າ ກະຊວງປ້ອງກັນຄວາມສະຫງົບ, ອີງຕາມການປະກາດແຈ້ງການຂອງເຈົ້າໜ້າທີ່ຕຳຫຼວດຈະລາຈອນນະຄອນຫຼວງວຽງຈັນ. ເຫດການດັ່ງກ່າວ ສັງຄົມໃຫ້ຄວາມສົນໃຈ, ໂດຍສະເພາະເຈົ້າໜ້າທີ່ອົງການຈັດຕັ້ງທາງສັງຄົມ ໃຫ້ຄຳເຫັນວ່າ ຜູ້ກະທຳຜິດເປັນອະດີດເຈົ້າໜ້າທີ່ຕຳຫຼວດຊັ້ນພັນໂທ ທີ່ຍັງໃສ່ເຄື່ອງແບບ, ຂັບລົດປ້າຍກະຊວງທີ່ເປັນເງິນພາສີຂອງປະຊາຊົນ ແລະ ຍິ່ງໄປກວ່ານັ້ນ ລາວຍັງຢູ່ໃນອາການມຶນເມົາ. ເຮົາກໍຕ້ອງເບິ່ງຕາມຂໍ້ກົດໝາຍເນາະ ວ່າມັນຜິດແນວໃດບໍ່, ກົດໝາຍໄດ້ວ່າໄວ້ແນວໃດບໍ່ເນາະ. ແຕ່ວ່າສົມມຸດວ່າ ສົມທຽບວ່າ ສົມມຸດວ່າຄັນເປັນປະຊາຊົນທຳມະດາຂີ່ລົດປ້າຍເຫຼືອງກັບກໍລະນີທີ່ເກີດຂຶ້ນນະ ມັນກະຊິບໍ່ຄືກັນດອກເນາະ ຄັນຊິວ່າເນາະ, ຄັນວ່າມັນເປັນກໍລະນີຂອງປະຊາຊົນເຮັດແມ່ນບໍ່ລະ? ແຕ່ວ່ານີ້ບັງເອີນມັນເປັນກໍລະນີຂອງອະດີດເຈົ້າໜ້າທີ່ເນາະ, ອະດີດພະນັກງານລັດ. ບັງເອີນເພິ່ນວ່າຕິດປ້າຍລົດກະຊວງອີກແມ່ນບໍ່? ໃສ່ຊຸດເຈົ້າໜ້າທີ່ອີກ. ໃສ່ຊຸດເຈົ້າໜ້າທີ່ຕຳຫຼວດ. ແມ່ນ ເພາະວ່າຕາມໄດ້ຍິນ ບາງຄົນເຂົາເຈົ້າວ່າ ຖ້າວ່າຜູ້ໃດອອກບຳນານແລ້ວນະ ບໍ່ມີສິດໄດ້ໄປໃສ່ຊຸດຢູນິຟອມ ຊຸດໃນເຄື່ອງແບບ ເພາະວ່າບຳນານແລ້ວເດ້. ແຕ່ວ່າບັງເອີນໄດ້ໃສ່ໄປໃນໂມງການອີກ ເລີກມາໂມງການອີກແລ້ວນະ ໄປເຈີແນວນີ້ ກໍເກີດອຸບັດຕິເຫດ ແລ້ວມີຄົນຖ່າຍຄລິບໄວ້ແນວນີ້ນະ ມັນກໍເລີຍເປັນກະແສຂຶ້ນເລີຍເນາະ. ເພາະວ່າອັນທີ່ເວົ້າວ່າປະຊາຊົນສ່ວນໃຫຍ່ເຂົາເຈົ້າກໍກຳລັງຮິງຊອມເບິ່ງເລື່ອງນີ້ຢູ່ແລ້ວຫັ້ນນະ. ໝາຍຄວາມວ່າປະຊາຊົນນີ້ກຳລັງສິ້ງຊອມເບິ່ງເຈົ້າໜ້າທີ່ຂອງລັດຈຳນວນໜຶ່ງທີ່ວ່າໄປເຮັດບໍ່ເໝາະສົມຊັ້ນດອກ ກໍເລີຍວ່າມາເກີດເຫດການໂຕນີ້ເກີດຂຶ້ນ. ແມ່ນລະ ແມ່ນລະ. ຊິເວົ້າອັນໜຶ່ງກໍແມ່ນວ່າການເຝົ້າຕິດຕາມຂອງປະຊາຊົນເນາະ ຄັນຊິວ່າເນາະ ກໍຊ່ອຍລັດຖະບານແຫຼະ ຄັນຊິວ່າໃນໂຕເນາະ ກໍແຮ່ງດີຕົວະເນາະ ບໍ່ໄດ້ໄປຈ້າງໃຜຕື່ມ. ເຈົ້າ ເປັນປະເດັນ ອັນນີ້ເປັນຂໍ້ດີເນາະ ຄັນເຮົາເບິ່ງໃນແງ່ວ່າເປັນທາງບວກຫັ້ນນະ ອັນນີ້ເປັນຂໍ້ດີ ປະຊາຊົນລາຍງານ ປະຊາຊົນຕິດຕາມຊ່ອຍ ເຈົ້າໜ້າທີ່ກໍເຮັດວຽກງ່າຍຂຶ້ນເນາະ ຄັນຊິວ່າ ມັນກໍຢູ່ໃນລັດຖະທຳມະນູນແລ້ວເດ້ເນາະ ວ່າປະຊາຊົນເປັນເຈົ້າປະເທດຊາດ ມີສິດກວດສອບເນາະ ມີສິດຮ້ອງຂໍຕໍ່ວ່າ ຄືເພິ່ນວ່າໃນລະບຽບກົດໝາຍ ໃນລັດຖະທຳມະນູນຫັ້ນນະ. ແຕ່ວ່າບັງເອີນອັນນີ້ເປັນກໍລະນີທີ່ວ່າເກີດຂຶ້ນໃນໂມງລັດຖະການ ຂີ່ລົດປ້າຍກະຊວງເນາະ ທີ່ວ່າເປັນພາສີຂອງປະຊາຊົນ ພາສີຂອງຊາດຫັ້ນນະເນາະ ແຕ່ໃສ່ຊຸດເຈົ້າໜ້າທີ່ອີກ ບັງເອີນຜູ້ກ່ຽວພັດວ່າບໍ່ຍອມລົງລົດອີກຫັ້ນນະ ຄ້າຍໆວ່າຂັດຂວາງ ຄັນຊິເວົ້າວ່າບໍ່ເຮັດຕາມເຈົ້າໜ້າທີ່ບອກຫັ້ນນະ ຄັນຊິເວົ້າເນາະ ບໍ່ຮູ້ວ່າມຶນເມົາ ມັນມຶນເມົາລະດັບໃດຂັ້ນໃດຫັ້ນນະ. ເຈົ້າ. ບັງເອີນເພິ່ນໄປຖືກໃນກະແສທີ່ວ່າຢູ່ໃນເພິ່ນແຈ້ງການອອກມາເນາະ ມີເອກະສານ ມີຫຍັງຂອງລະດັບ ຂອງເຈົ້າຄອງນະຄອນຫຼວງ ນະຄອນຫຼວງນະ ທີ່ວ່າ ເຈົ້າ ແມ່ນ ທີ່ວ່າ ປັບໃໝ 20 ເທົ່າ ປັບໃໝການເມົາບໍ ແນວຂັບລົດແລ້ວເມົາຫັ້ນນະ. ແຕ່ວ່າອັນນັ້ນມັນກໍເປັນການດີເນາະ ຄັນຊິວ່າ ມັນກໍເປັນກະແສໜຶ່ງທີ່ວ່າເຮັດໃຫ້ປະຊາຊົນມີຄວາມຕື່ນຕົວເນາະ ໂດຍສະເພາະເຈົ້າໜ້າທີ່ຫັ້ນນະ. ຄັນຊິວ່າເຈົ້າເຮັດຜິດກະມີປະຊາຊົນນີ້ແຫຼະເບິ່ງ ຄັນຊິວ່າແມ່ນບໍ່ລະ? ເຈົ້າ. ມັນກໍເປັນກະແສແບບນັ້ນຫັ້ນນະ ຄັນຊິວ່າ. ສະເພາະທີ່ເລື່ອງລົດປ້າຍກະຊວງນີ້ ຄົນໃຫ້ຄວາມສົນໃຈຫຼາຍວ່າ ຄັນວ່າເຈົ້າໜ້າທີ່ອອກບຳນານແລ້ວ ຄືວ່າລົດນີ້ຍັງຕິດປ້າຍກະຊວງຢູ່ ຕິດປ້າຍສີຟ້າຢູ່ ອັນນີ້ແມ່ນໃຜເປັນຜູ້ອະນຸມັດໃຫ້ຂີ່ລົດໂຕນີ້ຫັ້ນນະ? ແຕ່ວ່າກະຕາມທີ່ເຫັນນີ້ກະມີແຕ່ຢູ່ລາວເຮົານີ້ແຫຼະ ອັນທີ່ວ່າລົດລາຊະການນີ້ນະ ທີ່ວ່ານອກຈາກໂມງການແລ້ວລະ ຜູ້ນຳໃຊ້ນີ້ຍັງເອົາສາມາດໄປເຮືອນໄດ້ເນາະ. ເຈົ້າ. ຫຼືວ່າກິນບຳນານແລ້ວຍັງສາມາດເອົາໄປນຳໃຊ້ໄດ້ອີກຫັ້ນນະ. ຄືຢູ່ປະເທດເພື່ອນບ້ານອ້ອມຂ້າງ ໂດຍສະເພາະແມ່ນຫວຽດນາມ ທີ່ວ່າລະບົບການເມືອງທີ່ມັນຄືກັນນີ້ ເຂົາເຈົ້າກໍບໍ່ໄດ້ນຳໃຊ້ເດ້ເນາະ. ອັນນັ້ນຍັງບໍ່ຊ້ຳອັນທີ່ບາງເທື່ອກໍໃຊ້ໝົດຄອບຄົວເນາະ ຄັນຊິວ່າບໍ່ແມ່ນແຕ່ຜູ້ດຽວໄດ້ໃຊ້ຫັ້ນນະ. ມັນເຮັດໃຫ້ເກີດການປ່ຽນແປງແນວໃດ? ເຫັນກະແສສັງຄົມຕໍ່ກັບປາກົດການໂຕນີ້. ໜຶ່ງກໍຄືວ່າໄດ້ເວົ້າເບື້ອງຕົ້ນແຫຼະ ມັນເປັນການຕິດຕາມກວດກາເນາະ ຊ່ວຍ. ສອງ ມັນກໍເປັນການສະເໜີຫັ້ນແຫຼະ ຄັນຊິວ່າເນາະ ສະເໜີໃຫ້ຂັ້ນເທິງຫັ້ນໄດ້ເອົາໃຈໃສ່ຕື່ມແມ່ນບໍ່ ໃນການຕິດຕາມກວດກາການປະຕິບັດຂອງເຈົ້າໜ້າທີ່ເນາະ ໂດຍສະເພາະແມ່ນເຈົ້າໜ້າທີ່ທາງພາກລັດນີ້ແຫຼະ ບໍ່ສະເພາະແຕ່ວ່າມຶນເມົາເນາະ ຫຼືວ່າ ໃຊ້ເວລາໃນໂມງລາຊະການໄປເຮັດອັນອື່ນບໍ່ ທີ່ວ່າບໍ່ແມ່ນວຽກສ່ວນລວມຫັ້ນນະ. ຂ້າພະເຈົ້າວ່ານະໂຍບາຍນີ້ມັນມີຢູ່ແລ້ວແຫຼະ, ນະໂຍບາຍລະບຽບຂອງພະນັກງານນີ້ມັນມີເນາະ, ບ້ານເຮົານີ້ມີຫຼາຍລະ, ຕ່າງແຕ່ວ່າການປະຕິບັດນີ້ນະ ຄັນຊິວ່າເນາະ ການຕິດຕາມກວດການະ ຂໍເນາະ ຊິເວົ້າເນາະ ການປ່ຽນແປງຫັ້ນມັນມີແນວໃດ. ເຈົ້າ. ຍົກຕົວຢ່າງວ່າຜູ້ກ່ຽວນີ້ ເອົາວ່າເປັນພະນັກງານບຳນານຊະ, ເອົາ ພະນັກງານບຳນານບໍ່ມີລະບຽບບໍ? ສົມມຸດວ່າມີການສຶກສາອົບຮົມແນວໃດເນາະ, ອອກມາຂໍໂທດແລ້ວແລ້ວບໍ ຫຼືວ່າແນວໃດ? ເອົາ ຊັ້ນເມົາແລ້ວຂັບເດ້ຊັ້ນນະ ມາດຕານັ້ນນະ ປັບໃໝເທົ່າໃດເນາະ? ກໍຄິດວ່າເຈົ້າໜ້າທີ່ເພິ່ນກໍຊິເຮັດຢູ່ດອກອັນນີ້, ແຕ່ວ່າຕ້ອງເຮັດແລ້ວຕ້ອງອອກມາແຈ້ງໃຫ້ສັງຄົມຮັບຮູ້, ມັນຈັ່ງຊິບໍ່ເປັນແບບຢ່າງໃຫ້ຜູ້ອື່ນ ຄັນຊິວ່າເນາະ. ກ່ຽວກັບເລື່ອງນີ້, ທ່ານ ພັນໂທ ຍຸດທະພົງ ສຸວັນນະສິງ ຮອງຫົວໜ້າຫ້ອງຕຳຫຼວດ ຜູ້ຊີ້ນຳຈະລາຈອນນະຄອນຫຼວງວຽງຈັນ ໄດ້ກ່າວຕໍ່ໂທລະພາບ ປກສ ວ່າ ຈະດຳເນີນກົດໝາຍກັບຜູ້ກະທຳຜິດໂດຍບໍ່ເລືອກປະຕິບັດ. ຈະແກ້ໄຂແນວໃດ ຫຼື ປະຕິບັດແນວໃດ ມັນອີງໃສ່ໜ້າທີ່ຂອງກົດໝາຍ. ເຈົ້າໜ້າທີ່ພວກເຮົາຈະບໍ່ເລືອກເຟັ້ນວ່າປະຊາຊົນ, ທະຫານ, ຕຳຫຼວດ ຫຼືວ່າແນວໃດກໍຕາມ, ຖ້າຜູ້ໃດລະເມີດຜິດຕໍ່ກົດໝາຍ ພວກເຮົາຈະດຳເນີນຕາມຂັ້ນຕອນກົດໝາຍ. ແລະ ປັດຈຸບັນນີ້ພວກເຮົາກໍເຂັ້ມງວດທາງດ້ານກົດໝາຍຕໍ່ການລະເມີດ, ໂດຍສະເພາະແມ່ນການລະເມີດດື່ມສິ່ງມຶນເມົາແລ້ວຂັບຂີ່ນີ້. ມາດຕາທີ 5 ຂອງດຳລັດ 188 ວ່າດ້ວຍການປັບໃໝ ແລະ ມາດຕະການຕ່າງໆ ຕໍ່ຜູ້ລະເມີດລະບຽບກົດໝາຍກ່ຽວກັບການຈະລາຈອນທາງບົກ, ການຂົນສົ່ງທາງບົກ ແລະ ການປົກປັກຮັກສາທາງຫຼວງ ທີ່ອອກມາໃນປີ 2007 ໄດ້ລະບຸວ່າ ການຂັບຂີ່ໃນເວລາມຶນເມົາ, ຜູ້ຂັບຂີ່ຜູ້ໃດທີ່ມີທາດມຶນເມົາ ຫຼື ທາດເຫຼົ້າໃນຮ່າງກາຍປະລິມານ 80 ມິນລີກຣາມ ຫາກໄດ້ຂັບຂີ່ລົດຈະຖືກປັບໃໝຕາມປະເພດລົດ. ສະເພາະລົດເກັງ, ລົດກະບະ, ລົດຈິບ ແລະ ລົດຕູ້ ຈະຖືກປັບໃໝ 100,000 ກີບ. ນອກຈາກນີ້, ໃນທ້າຍປີ 2018 ທ່ານ ສີລະວົງ ຄຸດໄພທູນ ເຈົ້າຄອງນະຄອນຫຼວງວຽງຈັນ ໄດ້ອອກຂໍ້ຕົກລົງວ່າດ້ວຍມາດຕະການຫຼຸດຜ່ອນອຸບັດຕິເຫດ ແລະ ການຮັກສາຄວາມປອດໄພຕາມທ້ອງຖະໜົນຢູ່ນະຄອນຫຼວງວຽງຈັນ ໄດ້ລະບຸຢູ່ໃນມາດຕາ 13 ຕອນໜຶ່ງວ່າ ຈະເພີ່ມການປັບໃໝເປັນ 20 ເທົ່າຂອງມາດຕາທີ 5 ຂອງດຳລັດ 188 ແລະ ຍຶດໃບຂັບຂີ່ເປັນເວລາ 1 ປີ. ສະບາຍດີ.